ສະອອນສິນ. ມື້ນີ້ພວກເຮົາຢູ່ກັນທີ່ບ້ານຫົວນາ ຢູ່ບ້ານຫົວນາ ທາງນີ້ແຫຼະ ເມືອງທຸລະຄົມນີ້ແຫຼະ. ໂອ້ຍ ຍັງຢາກນອນຢູ່ ເມົາເຫຼົ້າໄຫຄືນນີ້ ມາເອົາເຫັດ. ຜູ້ໃດສົນໃຈສັ່ງໄດ້ເດີ ເຫັດເດີ ເບົ້າເຫັດ. ຈະມີເຫັດນາງລົມ ນາງຟ້າ ເຫັດຂາວ ມີຫຼາຍໆປະເພດເຫັດ. ນີ້ເຮົາໄປເບິ່ງທາງໃນເນາະ. ອັນນີ້ບ່າວພົນ ບ່າວພົນມາເອົາເຫັດນະນີ້. ນ້ອງອ້ອຍ ໂອ້ຍ ເອົາລູກມານຳອີກບັດນີ້. ໂອ້ ເຫັດທາງໃນພຸ້ນນະ ເຕັມອາກລາກ ຫຼາຍໆໆ. ແລະ ທາງອາຈານໂບ້ເພິ່ນຂົນຢູ່ໃນພຸ້ນນະ ເພິ່ນຍາວຈົນໄປຮອດໃນເຮືອນພຸ້ນນະ. ບໍ່ມີອັນເຊື້ອເຫັດເຟືອງແມ່. ພຸ້ນ ຢູ່ໃນພຸ້ນ ເຕັມເຮືອນເລີຍ. ປ້າໂບ້ ປ້າໂບ້ຂົນ ເອົາ ຂົນ ຂົນ ທຸລະກິດຫັ້ນນະ. ນີ້ພະແນກຈັດແຈງ ກໍ່ຕັ້ງ. ໂອ້ ຊິເຕັມຫຼັງລົດລະ ຄັນນີ້ຊິເຕັມຫຼັງລົດລະນີ້. ເອົາ ຂົນ ຂົນ ພະແນກຂົນອັນນີ້ ເອົານັບໃຫ້ລະອຽດເດີ. ນີ້ສາວປ່າ ໂອ້ຍ ເຈ້ ເຈ້ໃຫຍ່ໃຈດີ ເຈົ້າຂອງຟາມເຫັດ ເຈົ້າຂອງຟາມເຫັດປາຊ່າ. ອັນນີ້ແມ່ນເຈົ້າຂອງເພາະພັນເຊື້ອເຫັດນີ້ນະ. ພຸ້ນລະ ເຫັນລະ. ພີ່ນ້ອງ ໂອ້ ເຫັດ ໂຕນີ້ແມ່ນເຊື້ອກຳລັງຈະເດີນ. ຜັກສວນນີ້ຊື້ຫົວເຊື້ອເດີນແລ້ວ ຢູ່ທາງໃນພີ້. ສົນໃຈສັ່ງໄດ້ເດີພີ່ນ້ອງເດີ. ທາງແມ່ຄ້າເພິ່ນນີ້. ພີ່ນ້ອງ ໂອ້ຍ ຍັງຫຼາຍ ຍັງຫຼາຍ ຍັງຫຼາຍ. ສົນໃຈສັ່ງ ສົນໃຈທັກກັນມາໄດ້ ຕິດຕໍ່ທາງກີໂປ້ສະອອນສິນ. ບໍ່ແພງພີ່ນ້ອງ ບໍ່ແພງ ລາຄາບໍ່ແພງ. ໂອ້ນະ ຢູ່ໃນດົງເຫັດສາວອ້ອຍ ພຸ້ນ ຢູ່ໃນພຸ້ນ ກຳລັງຂົນກັນຢູ່. ນີ້ຖືວ່າການຂົນຂຶ້ນລົດສຳເລັດແລ້ວ. ສົນໃຈຕິດຕໍ່ໄດ້ເດີ ກີໂປ້ສະອອນສິນ. ສົນໃຈຕິດຕໍ່ໄດ້ ສອບຖາມໄດ້. ມື້ນີ້ຊິໄດ້ກັບກ່ອນບາດນີ້. ຢ່າລືມກົດໄລ້ ກົດແຊ ກົດຊັບສະໄຄຣບໃຫ້ຊ່ອງກີໂປ້ສະອອນສິນແດ່. ສະບາຍດີ.